ມີເຈົ້ານາຍຂອງພວກຢິວຄົນໜຶ່ງຊື່ວ່ານິໂກເດມ ທີ່ສັງກັດຢູ່ໃນຄະນະຟາຣິຊາຍ. ຊາຍຄົນນີ້ໄດ້ມາຫາພະເຢຊູເຈົ້າໃນຕອນກາງຄືນ ແລະ ເວົ້າຕໍ່ພະອົງວ່າ, ພະອາຈານເອີຍ, ພວກຂ້ານ້ອຍຮູ້ດີວ່າທ່ານເປັນຄູສອນມາຈາກພະເຈົ້າ, ເພາະບໍ່ມີຜູ້ໃດທີ່ເຮັດການອັດສະຈັນທີ່ທ່ານເຮັດນີ້ໄດ້ ຖ້າພະເຈົ້າບໍ່ສະຖິດຢູ່ນຳຜູ້ນັ້ນ. ພະເຢຊູເຈົ້າຕອບວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ຖ້າຜູ້ໃດບໍ່ໄດ້ບັງເກີດໃໝ່, ຜູ້ນັ້ນຈະເຫັນອານາຈັກຂອງພະເຈົ້າບໍ່ໄດ້. ນິໂກເດມຖາມວ່າ, ຄົນເຖົ້າແລ້ວຈະເກີດໃໝ່ໄດ້ຢ່າງໃດ? ຈະເຂົ້າໃນທ້ອງແມ່ຂອງຕົນເທື່ອທີສອງ ແລ້ວເກີດມາໄດ້ບໍ່? ພະເຢຊູເຈົ້າຕອບຄືນວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າຜູ້ໃດບໍ່ບັງເກີດຈາກນ້ຳ ແລະ ຈາກພະວິນຍານ, ຜູ້ນັ້ນຈະເຂົ້າໄປໃນອານາຈັກຂອງພະເຈົ້າບໍ່ໄດ້. ຜູ້ທີ່ເກີດຈາກເນື້ອໜັງກໍເປັນເນື້ອໜັງ, ແລະ ຜູ້ທີ່ເກີດຈາກພະວິນຍານກໍເປັນວິນຍານ. ຢ່າສູ່ປະຫຼາດໃຈທີ່ເຮົາບອກເຈົ້າວ່າ, ເຈົ້າທັງຫຼາຍຈຳເປັນຕ້ອງເກີດມາໃໝ່. ລົມຢາກພັດໄປທິດໃດກໍພັດໄປທິດນັ້ນ. ເຈົ້າໄດ້ຍິນສຽງຂອງມັນ, ແຕ່ເຈົ້າບໍ່ຮູ້ວ່າມັນພັດມາຈາກໃສ ແລະ ພັດໄປທາງໃດ. ທຸກຄົນທີ່ເກີດມາຈາກພະວິນຍານກໍເປັນດັ່ງນັ້ນແຫຼະ. ນິໂກເດມຖາມພະເຢຊູເຈົ້າວ່າ, ເຫດການນີ້ເປັນໄປໄດ້ຢ່າງໃດ? ພະເຢຊູເຈົ້າຕອບວ່າ, ເຈົ້າເປັນອາຈານຂອງຊາດອິດສະຣາເອນ ແລະ ເຈົ້າຍັງບໍ່ຮູ້ຈັກສິ່ງເຫຼົ່ານີ້ບໍ? ເຮົາບອກເຈົ້າຕາມຄວາມຈິງວ່າ, ພວກເຮົາເວົ້າໃນສິ່ງທີ່ພວກເຮົາຮູ້ ແລະ ເປັນພະຍານເຖິງສິ່ງທີ່ພວກເຮົາໄດ້ເຫັນ, ແຕ່ພວກເຈົ້າບໍ່ຮັບເອົາຄຳພະຍານຂອງພວກເຮົາ. ຖ້າເຈົ້າບໍ່ເຊື່ອເມື່ອເຮົາບອກເຖິງສິ່ງທີ່ເປັນຝ່າຍໂລກ, ດັ່ງນັ້ນເຈົ້າຈະເຊື່ອໄດ້ຢ່າງໃດ ຖ້າເຮົາບອກເຖິງສິ່ງທີ່ເປັນຝ່າຍສະຫວັນ? ບໍ່ມີຜູ້ໃດເຄີຍຂຶ້ນໄປສະຫວັນ, ນອກຈາກບຸດມະນຸດ ຜູ້ທີ່ໄດ້ລົງມາຈາກສະຫວັນ. ໂມເຊໄດ້ຍົກງູຂຶ້ນໃນຖິ່ນແຫ້ງແລ້ງກັນດານຢ່າງໃດ, ບຸດມະນຸດກໍຕ້ອງໄດ້ຮັບການຍົກຂຶ້ນຢ່າງນັ້ນ, ເພື່ອວ່າທຸກຄົນທີ່ວາງໃຈເຊື່ອໃນພະອົງຈະມີຊີວິດນິລັນດອນ. ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ດ້ວຍວ່າພະເຈົ້າໄດ້ໃຊ້ພະບຸດເຂົ້າມາໃນໂລກ, ບໍ່ແມ່ນເພື່ອຕັດສິນລົງໂທດມະນຸດສະໂລກ, ແຕ່ເພື່ອມະນຸດສະໂລກຈະໄດ້ພົ້ນດ້ວຍພະບຸດນັ້ນ. ຜູ້ທີ່ວາງໃຈເຊື່ອໃນພະບຸດກໍບໍ່ຖືກຕັດສິນລົງໂທດ, ແຕ່ຜູ້ທີ່ບໍ່ວາງໃຈເຊື່ອກໍຖືກຕັດສິນລົງໂທດແລ້ວ, ເພາະລາວບໍ່ໄດ້ວາງໃຈເຊື່ອໃນພະບຸດອົງດຽວຂອງພະເຈົ້າ. ການຕັດສິນລົງໂທດເປັນດັ່ງນີ້, ຄືວ່າຄວາມສະຫວ່າງໄດ້ເຂົ້າມາໃນໂລກ, ແຕ່ມະນຸດໄດ້ຮັກຄວາມມືດຫຼາຍກວ່າຮັກຄວາມສະຫວ່າງ, ເພາະການກະທຳຂອງພວກເຂົາຊົ່ວ. ດ້ວຍວ່າທຸກຄົນທີ່ເຮັດຊົ່ວກໍກຽດຊັງຄວາມສະຫວ່າງ ແລະ ຈະບໍ່ມາຫາຄວາມສະຫວ່າງ, ເພາະຢ້ານວ່າການກະທຳຂອງຕົນນັ້ນຈະຖືກເປີດເຜີຍ. ແຕ່ທຸກຄົນທີ່ເຮັດຕາມຄວາມຈິງກໍມາຫາຄວາມສະຫວ່າງ, ເພື່ອໃຫ້ເຫັນວ່າການກະທຳຂອງຕົນໄດ້ເຮັດຕາມພະເຈົ້າ. ຫຼັງຈາກນັ້ນພະເຢຊູເຈົ້າກັບພວກສາວົກຂອງພະອົງກໍໄດ້ໄປແຂວງຢູດາຍ. ໃນທີ່ນັ້ນພະອົງໄດ້ພັກຢູ່ກັບພວກເຂົາ ແລະ ໃຫ້ຮັບບັບຕິສະມາ. ສ່ວນໂຢຮັນກໍໃຫ້ຄົນຮັບບັບຕິສະມາເໝືອນກັນທີ່ບ້ານໄອໂນນ, ໃກ້ກັບບ້ານຊາລິມ, ເພາະຢູ່ໃນທີ່ນັ້ນມີນ້ຳຫຼາຍ. ປະຊາຊົນໄດ້ໄປຫາໂຢຮັນເພື່ອຮັບບັບຕິສະມາ, ດ້ວຍວ່າໃນເວລານັ້ນໂຢຮັນຍັງບໍ່ທັນເຂົ້າຄຸກເທື່ອ. ສິດຂອງໂຢຮັນບາງຄົນໄດ້ຖົກຖຽງກັບຄົນຢິວຜູ້ໜຶ່ງ ກ່ຽວກັບການຊຳລະລ້າງຕາມປະເພນີ. ສິດເຫຼົ່ານັ້ນຈຶ່ງໄປບອກໂຢຮັນວ່າ, ພະອາຈານເອີຍ, ທ່ານຈື່ຄົນທີ່ເຄີຍຢູ່ກັບທ່ານທາງດ້ານຕາເວັນອອກຂອງແມ່ນ້ຳຈໍແດນ, ຄືຜູ້ທີ່ທ່ານເວົ້າເຖິງນັ້ນຫຼືບໍ່? ດຽວນີ້ເພິ່ນກຳລັງໃຫ້ຮັບບັບຕິສະມາ ແລະ ທຸກຄົນກໍກຳລັງໄປຫາເພິ່ນ. ໂຢຮັນຕອບພວກເຂົາວ່າ, ມະນຸດຈະໄດ້ຮັບສິ່ງໃດບໍ່ໄດ້ ນອກຈາກທີ່ຊົງໂຜດປະທານຈາກສະຫວັນ ຈະໃຫ້ສິ່ງນັ້ນແກ່ເພິ່ນ. ພວກເຈົ້າເປັນພະຍານໄດ້ໃນຄຳເວົ້າຂອງເຮົາທີ່ວ່າ, ເຮົາບໍ່ແມ່ນພະຄຣິດ, ແຕ່ເປັນຜູ້ທີ່ຖືກໃຊ້ມາກ່ອນໜ້າພະອົງ. ເຈົ້າສາວຍ່ອມເປັນຂອງເຈົ້າບ່າວ, ແຕ່ພໍໄດ້ຍິນສຽງເຈົ້າບ່າວ, ເພື່ອນຂອງເຈົ້າບ່າວກໍຢືນຟັງຢູ່, ກໍດີໃຈຢ່າງເຕັມປ່ຽມ. ຢ່າງນັ້ນແຫຼະ, ຄວາມຍິນດີຂອງເຮົາກໍຄົບຖ້ວນແລ້ວ. ພະອົງນັ້ນຕ້ອງໃຫຍ່ຂຶ້ນ, ແຕ່ເຮົາຈະຕ້ອງນ້ອຍລົງ. ພະອົງຜູ້ທີ່ມາຈາກເບື້ອງເທິງກໍເໜືອກວ່າທຸກສິ່ງ, ສ່ວນຜູ້ທີ່ມາຈາກແຜ່ນດິນຍ່ອມເປັນຝ່າຍໂລກ ແລະ ເວົ້າເຖິງເລື່ອງໂລກ, ແຕ່ຜູ້ທີ່ມາຈາກສະຫວັນກໍຢູ່ເໜືອທຸກສິ່ງ. ພະອົງບອກເຖິງສິ່ງທີ່ພະອົງໄດ້ເຫັນ ແລະ ໄດ້ຍິນ, ແຕ່ບໍ່ມີຜູ້ໃດຮັບຄຳພະຍານຂອງພະອົງ. ແຕ່ຜູ້ທີ່ຮັບເອົາຄຳພະຍານຂອງພະອົງກໍຢືນຢັນວ່າພະເຈົ້ານັ້ນເປັນຈິງ. ພະອົງຜູ້ທີ່ພະເຈົ້າໄດ້ໃຊ້ມານັ້ນ ກ່າວພະທຳຂອງພະເຈົ້າ, ເພາະພະເຈົ້າໄດ້ປະທານພະວິນຍານໃຫ້ເພິ່ນຢ່າງບໍ່ຈຳກັດ. ພະບິດາຮັກພະບຸດ ແລະ ມອບທຸກສິ່ງໄວ້ໃນກຳມືຂອງພະບຸດ. ຜູ້ທີ່ວາງໃຈເຊື່ອໃນພະບຸດກໍໄດ້ຊີວິດນິລັນດອນ, ຜູ້ທີ່ບໍ່ເຊື່ອໃນພະບຸດກໍຈະບໍ່ເຫັນຊີວິດ, ແຕ່ການລົງໂທດຂອງພະເຈົ້າຈະປົກຄຸມຢູ່ເທິງຜູ້ນັ້ນ.